ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງຈະນຳເອົາເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມທີ່ນາຍົກລັດຖະມົນຕີ ເລ ມິງຮຶງ ເດີນທາງເຂົ້າຮ່ວມກອງປະຊຸມຂັ້ນສູງສະເຫຼີມສະຫຼອງວັນສ້າງຕັ້ງການພົວພັນອາຊຽນ-ຣັດເຊຍຄົບຮອບ 35 ປີ. ວັນທີ 16 ມິຖຸນາ, ທ່ານ ເລ ມິງຮຶງ ນາຍົກລັດຖະມົນຕີຫວຽດນາມ ແລະ ຄະນະຜູ້ແທນຂັ້ນສູງຫວຽດນາມ ໄດ້ເດີນທາງອອກຈາກຮາໂນ້ຍ ໄປເຂົ້າຮ່ວມກອງປະຊຸມຂັ້ນສູງສະເຫຼີມສະຫຼອງວັນສ້າງຕັ້ງການພົວພັນອາຊຽນ-ຣັດເຊຍຄົບຮອບ 35 ປີ ແລະ ມີບັນດາການເຄື່ອນໄຫວສອງຝ່າຍຢູ່ກາຊານ ສະຫະພັນຣັດເຊຍ ແຕ່ວັນທີ 16 ຫາ 18 ມິຖຸນາ ຕາມຄຳເຊີນຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີສະຫະພັນຣັດເຊຍ. ນີ້ແມ່ນການປະຕິບັດງານທີ່ມີຄວາມໝາຍສຳຄັນເປັນພິເສດ, ແມ່ນການປະຕິບັດງານຢູ່ສະຫະພັນຣັດເຊຍເປັນຄັ້ງທຳອິດຂອງທ່ານນາຍົກລັດຖະມົນຕີ ໃນຖານະທີ່ໄດ້ຮັບຕຳແໜ່ງໃໝ່, ເຊິ່ງເປັນປະເທດຄູ່ຮ່ວມມືມິດຕະພາບທີ່ເປັນມູນເຊື້ອ, ມີຄວາມຜູກພັນຢ່າງໜຽວແໜ້ນ ແລະ ເປັນຄູ່ຮ່ວມມືຍຸດທະສາດຮອບດ້ານຂອງຫວຽດນາມ. ການເຂົ້າຮ່ວມຂອງທ່ານນາຍົກລັດຖະມົນຕີ ເລ ມິງຮຶງ ໃນກອງປະຊຸມຂັ້ນສູງອາຊຽນ-ຣັດເຊຍຄັ້ງນີ້ ສືບຕໍ່ສະແດງໃຫ້ເຫັນແນວທາງການພົວພັນຕ່າງປະເທດສະເໝີຕົ້ນສະເໝີປາຍ ທີ່ເປັນເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສັນຕິພາບ, ມິດຕະພາບ, ການຮ່ວມມື ແລະ ພັດທະນາ, ຫັນການພົວພັນຕ່າງປະເທດເປັນຫຼາຍຮູບຫຼາຍແບບ, ຫຼາຍຝ່າຍ, ຕາມເນື້ອໃນຈິດໃຈກອງປະຊຸມໃຫຍ່ຄັ້ງທີ 14 ຂອງພັກ. ນີ້ກໍແມ່ນສານທີ່ຈະແຈ້ງຂອງຫວຽດນາມ ກ່ຽວກັບການຖືການພົວພັນຄູ່ຮ່ວມມືຍຸດທະສາດລະຫວ່າງບັນດາປະເທດອາຊຽນ-ຣັດເຊຍເປັນສຳຄັນ, ປະກອບສ່ວນເສີມຂະຫຍາຍບົດບາດຂົວຕໍ່ຂອງຫວຽດນາມ, ສ້າງກຳລັງໜູນໃໝ່ຕື່ມອີກໃຫ້ແກ່ສາຍພົວພັນອາຊຽນ-ຣັດເຊຍ, ກໍຄືສາຍພົວພັນມິດຕະພາບທີ່ເປັນມູນເຊື້ອ, ຄວາມໄວ້ເນື້ອເຊື່ອໃຈຍຸດທະສາດ ແລະ ການຮ່ວມມືທີ່ມີປະສິດທິຜົນລະຫວ່າງຫວຽດນາມ ແລະ ສະຫະພັນຣັດເຊຍ ໃນຕະຫຼອດຫຼາຍທົດສະວັດຜ່ານມາ. ຕາມຄຳເຊີນຂອງກະຊວງກອງທັບ ແລະ ທະຫານຜ່ານເສິກຝຣັ່ງ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນປະເທດຫວຽດນາມ ນຳໂດຍທ່ານພົນໂທ ຫງວຽນ ເຈືອງທັງ ກຳມະການສູນກາງພັກ, ຄະນະປະຈຳຄະນະພັກການທະຫານສູນກາງ, ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ເຂົ້າຮ່ວມງານວາງສະແດງອາວຸດທະຫານບົກ ຢູໂຣເຊັດໂທຣີ ທີ່ຝຣັ່ງ. ການເຂົ້າຮ່ວມງານວາງສະແດງ ຢູໂຣເຊັດໂທຣີ ສືບຕໍ່ຢືນຢັນວ່າ ແຜນນະໂຍບາຍການເປັນເຈົ້າການເຊື່ອມໂຍງສາກົນ ແລະ ການທູດດ້ານປ້ອງກັນຊາດຂອງຫວຽດນາມ ປະກອບສ່ວນເຂົ້າໃນການເປີດກວ້າງການຮ່ວມມືດ້ານປ້ອງກັນຊາດກັບບັນດາຄູ່ຮ່ວມມື, ການໝູນໃຊ້ຜົນສຳເລັດທາງວິທະຍາສາດເຕັກໂນໂລຊີທີ່ກ້າວໜ້າ, ຮັບໃຊ້ເປົ້າໝາຍໃນການສ້າງກອງທັບປະຊາຊົນຫວຽດນາມປະຕິວັດ, ມີແບບແຜນແຫຼມຄົມ, ທັນສະໄໝ. ໂດຍຜ່ານການເຂົ້າຮ່ວມງານວາງສະແດງນີ້, ກະຊວງປ້ອງກັນປະເທດຫວຽດນາມໄດ້ແນະນຳພື້ນຖານອຸດສາຫະກຳປ້ອງກັນຊາດຫວຽດນາມໃຫ້ບັນດາປະເທດ ແລະ ພົບປະແລກປ່ຽນຮ່ຳຮຽນ, ແລກປ່ຽນບົດຮຽນໃນວຽກງານຈັດຕັ້ງ. ການກະກຽມໃຫ້ງານວາງສະແດງປ້ອງກັນຊາດສາກົນຫວຽດນາມຄັ້ງທີ 3 ໃນເດືອນທັນວາປີນີ້. ໃນຂອບເຂດງານວາງສະແດງ, ທ່ານພົນໂທ ຫງວຽນ ເຈືອງທັງ ແລະ ຄະນະຜູ້ແທນ ໄດ້ໄປຢ້ຽມຊົມບັນດາເຂດວາງສະແດງອຸດສາຫະກຳປ້ອງກັນຊາດຂອງບັນດາປະເທດ ແລະ ຮ້ານວາງສະແດງຂອງບັນດາກຸ່ມບໍລິສັດ, ບໍລິສັດໃຫຍ່ຂອງຝຣັ່ງ ເຊັ່ນ Airbus, UNAC, ຊອກຮູ້ກ່ຽວກັບທ່າອ່ຽງການພັດທະນາໃໝ່ກ່ຽວກັບອຸປະກອນເຕັກນິກການທະຫານ, ເຕັກໂນໂລຊີປ້ອງກັນຊາດທີ່ກ້າວໜ້າ ແລະ ບັນດາມາດຕະການການນຳໃຊ້ໃນສົງຄາມທີ່ທັນສະໄໝ. ຊຸກຍູ້ການຮ່ວມມືອຸດສາຫະກຳປ້ອງກັນຊາດລະຫວ່າງຫວຽດນາມ ແລະ ບັນດາປະເທດບົນພື້ນຖານຄວາມຮຽກຮ້ອງຕ້ອງການ ແລະ ກຳລັງຄວາມສາມາດທີ່ມີຢູ່ຂອງແຕ່ລະຝ່າຍ. ຄຽງຂ້າງການຢ້ຽມຊົມ, ຊອກຮູ້ກ່ຽວກັບເຕັກໂນໂລຊີປ້ອງກັນຊາດທີ່ກ້າວໜ້າ, ຄະນະຜູ້ແທນກະຊວງປ້ອງກັນປະເທດຫວຽດນາມ ກໍຕັ້ງໜ້າຜັນຂະຫຍາຍບັນດາການເຄື່ອນໄຫວສົ່ງເສີມໃຫ້ງານວາງສະແດງປ້ອງກັນຊາດສາກົນຫວຽດນາມ 2026, ມອບບັດເຊີນເຂົ້າຮ່ວມງານວາງສະແດງປ້ອງກັນຊາດສາກົນຫວຽດນາມ 2026 ໃຫ້ແກ່ບັນດາຄູ່ຮ່ວມມື ແລະ ວິສາຫະກິດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.